ສະບາຍດີທຸກຄົນ. ຕອນນີ້ເຈົ້າຮູ້ບໍ່ວ່າຂ້ອຍຢູ່ໃສເນາະ? ຖ້າຂ້ອຍຖ່າຍມຸມນີ້ເຈົ້າຊິບໍ່ຮູ້ດອກວ່າຂ້ອຍຢູ່ໃສເນາະ, ແຕ່ຖ້າຂ້ອຍໄປອີກມຸມໜຶ່ງເຈົ້າຊິຮູ້ວ່າສະຖານທີ່ນັ້ນຢູ່ໃສ. ຕອນນີ້ຂ້ອຍກຳລັງຍ່າງຢູ່ທີ່ຫາດຊາຍທີ່ກວ້າງຂວາງຕະການຕາ ຕາມແມ່ນ້ຳຂອງເນາະ. ແຕ່ກະຕອນນີ້ ປະຊາຊົນຊາວປະມົງກຳລັງຊິກວາດມອງເອົາປາສ້ອຍເນາະ. ຕອນແລກຂ້ອຍຊິຄິດວ່າຂ້ອຍຊິຍ່າງໄປພຸ້ນໄກໆ ແຕ່ວ່າມັນຮູ້ສຶກວ່າມັນໄກຊະເຫຼືອເກີນ. ໄດ້ອີກມຸມໜຶ່ງ ມຸມນີ້ເນາະ ມຸມທາງນີ້ນະ ຮູ້ສຶກວ່າມັນ ວ້າວ ສຸດຍອດອີ່ຫຼີທຸກຄົນ. It's amazing, it's amazing. I cannot explain that feeling that I have right now, but I want you to come and feel it about yourself. Wow, the people playing football over there, the kids. ວ້າວ ທຸກຄົນ ເດັກນ້ອຍເຕະບານຢູ່ພຸ້ນນະທຸກຄົນເນາະ. ດຽວຂ້ອຍຊິໄປເບິ່ງເຂົາກວາດມອງກ່ອນ. ສຸດຍອດເດ້ທຸກຄົນ ປ້າດ I can't explain that. ວ້າວ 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 ທຸກຄົນຫັ້ນນະ ມັນສຸດຍອດແທ້ທຸກຄົນ. ປາ Oh my God. ຫາດຊາຍກວ້າງໃຫຍ່ໄພສານ ເໜືອຄະນາຕະການຕາ ພີ່ນ້ອງທຸກຄົນ ແລະ ທຳມະຊາດລິມຝັ່ງໂຂງ. ອີກຝັ່ງຂອງເຈົ້າຊິເຫັນສວນ ສວນເຂົ້າໂພດ ສວນຜັກ ສວນບັກຖົ່ວ ສວນບັກແຕງ ທຸກຄົນ ລິມແມ່ນ້ຳຂອງ ກວ້າງຍາວໄພສານ ພູນສວນ ຫຼາຍເຕັມແຄມຝັ່ງແມ່ນ້ຳຂອງເນາະ. ອັນນີ້ແຫຼະຄືວິຖີຊີວິດຊາວບ້ານ ແລະ ກັບທຳມະຊາດ. ພຽງແຕ່ມາຢືນຢູ່ນີ້ເນາະ ຮູ້ສຶກວ່າພະລັງງານຖືວ່າສຸດຍອດຫຼາຍ ສຸດຍອດຫຼາຍທຸກຄົນ. ມັນບອກບໍ່ຖືກທຸກຄົນ ວິວ ຫັ້ນນະ ທຸກຄົນຈະເບິ່ງຕິຮະ ອັນນັ້ນນະ ຄືບໍ່ ຫັ້ນນະ ພູຢູ່ດ້ານຫຼັງທຸກຄົນ. ວ້າວ ນະທຸກຄົນ ມັນສຸດຍອດຫຼາຍທຸກຄົນ ສຸດຍອດ ສຸດຍອດ. ດຽວຂ້ອຍຊິເບິ່ງເຂົາກວາດມອງກ່ອນວ່າຊິໄດ້ບໍ່ເນາະທຸກຄົນ. ໄປເບິ່ງເຂົາກວາດມອງ. ອັນນີ້ຢາກໃຫ້ທຸກຄົນມາດິນຫາດເນາະທຸກຄົນເນາະ ສຸດຍອດຫຼາຍ. ທຸກຄົນກຳລັງໄລ່ເຂົາກວາດມອງປາສ້ອຍ ລອຍອອກໄປນອກເລີຍບໍ່ຫະ? ໂອ້ ລອຍອອກບໍ່ນອກໄດ້ ເຂົ້າທັງພຸ້ນຫວາ? ໂອ້ຍ ເມື່ອຍບໍ່ຈົມນ້ຳບໍ່? ມີຕຸກຫວາ? ໂອ້ ໄລ່ຢູ່ບໍ່ຊ່ວງນີ້? ຊ່ວງນີ້ໄລ່ຢູ່ບໍ່? ມັນກຳລັງເລີ່ມບໍ່ ຫຼືວ່າ? ໂອ້ ເອີ ພຸ້ນທຸກຄົນ ຫາປາ. ສວຍໆ ໂຕງາມໆນະ. ປົກກະຕິມັນຍັງບໍ່ທັນໄດ້ໃຫຍ່ເດ້ເນາະ. ແມ່ນ. ແບບວ່າມັນຫົວປີເນາະ. ເອີ ມ່ວງ 2 ລຸ້ນ 5. ວ້າວ ສະບາຍດີທຸກຄົນ. ຕອນນີ້ກະໄປເບິ່ງເຂົາກວາດມອງເນາະ ແລ້ວກະກວາດມອງປາສອຍຢູ່ທີ່ນີ້ແຫຼະ. ແຕ່ວ່າ ໂອ້ ບັນຍາກາດສຸດຍອດເລີຍທຸກຄົນ ທຸກຄົນ. ວ້າ ສຸດຍອດທຸກຄົນ. ຄືສິ່ງທີ່ ໂອ້ ງຽບສະຫງົບອີ່ຫຼີທຸກຄົນ ງຽບສະຫງົບ ບັນຍາກາດແບບເໝືອນວ່າຢູ່ບ່ອນນີ້ມີແຕ່ເຮົາຄົນດຽວທຸກຄົນ. ເບິ່ງຕິທຸກຄົນ ທຸກຄົນ ເບິ່ງ ທຸກຄົນ. ວ້າວ ທີ່ນີ້ເໝືອນທະເລຊາຍຊາຮາຣາ ມັນເປັນທະເລຊາຍທີ່ເຕັມໄປດ້ວຍຄວາມງຽບສະຫງົບ ທ່າມກາງທະເລຊາຍ ພື້ນແຜ່ນດິນອັນກວ້າງໃຫຍ່ໄພສານ. ທຸກຄົນ ຕອນນີ້ຂ້ອຍກຳລັງເດີນຫຼົງຢູ່ໃນທະເລຊາຍຊາຮາຣາ. ຢາກໃຫ້ທຸກຄົນມາເບິ່ງ ມາທ່ຽວ ມາຊົມ. ທີ່ນີ້ຄືຫາດລ່ອນແລງລາວໃຕ້. ມັນສຸດຍອດທຸກຄົນ. ຕອນນີ້ຂ້ອຍກໍມາຄົນດຽວທຸກຄົນ ມາຄົນດຽວ ແຕ່ບັນຍາກາດຂ້ອຍບໍ່ໄດ້ແບບວ່າ ມັນ natural. ສິ່ງທີ່ເຂົາເວົ້ານີ້ຄືໂດຍທຳມະຊາດ ໂດຍຄວາມຮູ້ສຶກເນາະ ແບບບອກໄດ້ເລີຍວ່າມັນສຸດຍອດເນາະ. ໃຜມາຈຳປາສັກນີ້ບໍ່ໄດ້ຂ້າມມາດອນແດງນີ້ ຖືວ່າຢາກພາດໄດ້ທຸກຄົນ ຢາກພາດເນາະ ຢາກມາສຳຜັດ ມາຍ່າງ ມາຊິວ ມາແຮງເອົາ. ຜູ້ໃດທີ່ເຮັດວຽກຄຽດໆ ຜູ້ໃດທີ່ເຮັດວຽກຄຽດໆ ກົດດັນ ໂດຍຄວາມຄິດທີ່ແບບ ເອົາງ່າຍ ຄົນໃນເມືອງເນາະ ຄົນໃນເມືອງທີ່ເຮັດວຽກຄຽດໆ ສັບສົນວຸ່ນວາຍເນາະ ຂໍບອກໄດ້ເລີຍວ່າເປັນສະຖານທີ່ທີ່ເໝາະແກ່ການນັ່ງບ້າໆບໍໆ ແບບໃດກໍໄດ້. ເພາະວ່ານີ້ຂ້ອຍມານີ້ບໍ່ມີໃຜເດ້ທຸກຄົນ ຂ້ອຍຜູ້ດຽວນີ້ ນີ້ນະ. ວ້າວ ດຽວກໍຊິໃຫ້ເບິ່ງມຸມສູງທຸກຄົນ. ເອົາ ເບິ່ງມຸມສູງນຳກັນ ສຸດຍອດບັນຍາກາດ. ດຽວຊິຖ່າຍມຸມສູງໃຫ້ເບິ່ງທຸກຄົນ. ເບິ່ງທຸກຄົນ ກວ້າງໃຫຍ່ໄພສານສ່ຳໃດ. ໂອ້ ສຸດຍອດອີ່ຫຼີທຸກຄົນ ຫາດດອນແດງລາວໃຕ້. ທຸກຄົນຕ້ອງມາສຳຜັດເດີທຸກຄົນ. ແຕ່ຂ້ອຍເສຍດາຍນີ້ແຫຼະ ແຕ່ກະຄິດວ່າໜ້າຈະມີຄົນມາສຳປະທານເນາະທຸກຄົນເນາະ ມາສຳປະທານມາເຮັດໂຮມສະເຕນີ້ທຸກຄົນ. ເມື່ອກ່ອນມັນເປັນໂຮມສະເຕ ກ່ອນໂຄວິດ ກ່ອນໂຄວິດພຸ້ນນະ. ຫຼັງຈາກນັ້ນກໍຈົບເນາະ ກໍໄດ້ບໍ່ມີການໄປຕໍ່ເນາະ ກໍຄືຈົບເນາະ. ແຕ່ກໍຄິດວ່າໜ້າຈະມີ ປີໜ້າໜ້າຈະມີຄົນມາສຳປະທານເນາະ. ແຕ່ຖ້າໃຜມາສຳປະທານກໍຍິນດີຊົມເຊີຍສົ່ງເສີມ ກໍບໍ່ໄດ້ຄິດເລື່ອງຫຍັງຫຼາຍເນາະ. ຄິດວ່າມັນອາດຈະບູລະນະຂຶ້ນມາໃໝ່ເນາະ. ນີ້ແຫຼະ ປະມານນີ້ແຫຼະ ຫາດດອນແດງທຸກຄົນ. ມີເວລາກໍຢ່າລືມມາຫຼິ້ນເດີທຸກຄົນເດີ. ບອກໄດ້ເລີຍວ່າມັນສຸດຍອດ ສຸດຍອດອີ່ຫຼີ.